ອ້າວ ສະບາຍດີ ສະບາຍດີ. ມື້ນີ້ກໍມາເບິ່ງນຳກັນເດີພີ່ນ້ອງ. ເພິ່ນກະກຽມຕ້ອນຮັບກອງກະຖິນ ກອງກະຖິນເນາະເຈົ້າ. ຈະແຫ່ເຂົ້າມາວັດນີ້ແຫຼະເຈົ້າ. ຈະນຳພາພີ່ນ້ອງໄປເບິ່ງຮອດບ່ອນແຫ່ກະຖິນພຸ້ນແຫຼະເຈົ້າ. ພີ່ນ້ອງເພິ່ນເຮັດນ້ຳສ້າງແກ້ວແຕ່ລະເຮືອນ ນ້ຳສ້າງແກ້ວເຮືອນເພິ່ນນະເຈົ້າ. ອັນນີ້ນ້ຳສ້າງແກ້ວເຮືອນເພິ່ນອີກ ອັນນີ້ກໍນ້ຳສ້າງແກ້ວແຕ່ລະບ້ານ ແຕ່ລະໜ້າຮ້ານ ແຕ່ລະໜ້າເຮືອນເນາະເຈົ້າ. ຫຼາຍພໍສົມຄວນເນາະເຈົ້າເນາະ. ໄປທາງໃດເນາະ? ລົດເຂົ້າບໍ່ໄດ້ແລ້ວ ບາດນີ້ເຂົ້າທາງນີ້. ອ້າວ ນ້ຳສ້າງແກ້ວ ມີບໍ່? ນ້ຳສ້າງແກ້ວຮ້າງໄປແລ້ວເນາະ. ແຕ່ນີ້ເພິ່ນຍັງບໍ່ທັນໄດ້ກຽມເນາະເຈົ້າ ເພາະວ່າກຽມຍັງບໍ່ທັນທົ່ວເຖິງນີ້ລະ. ໜ້າເຮືອນຂ້ອຍກໍກຽມແລ້ວນີ້ ນີ້ໜ້າເຮືອນຂ້ອຍເອງ ໜ້າເຮືອນຂ້ອຍເອງ ກຽມປະມານນີ້. ກຳລັງຊິມາປະກອບເດີ ໜ້າເຮືອນຂ້ອຍກໍໄດ້ ນີ້ ເອົາມາໃສ່ຕື່ມອີກພີ່ນ້ອງເອີຍ. ມີນ້ຳສົ້ມມາຕື່ມອີກ ນ້ຳສົ້ມ ນ້ຳຫວານ ນ້ຳແດງ ນ້ຳແດງ ນ້ຳເຫຼືອງນະເຈົ້າ. ນ້ຳແດງ ນ້ຳເຫຼືອງ ໄດ້ຄົບແລ້ວວ່າຊັ້ນ ໄດ້ຄົບແລ້ວເດີ ຂອງຂ້ອຍກໍເດີ. ນ້ຳດື່ມທຳມະດາກໍມີເຈົ້າ. ພຸ້ນແຫຼະ ບັດນີ້ກໍເລາະໄປເບິ່ງຮອດກອງກະຖິນພຸ້ນແຫຼະເຈົ້າ. ກຽມແຫ່ມານຳເພິ່ນບັດນີ້ ຂ້ອຍກໍເຮັດແລ້ວແລ້ວ ໜ້າເຮືອນຂ້ອຍກໍ ໜ້າເຮືອນແຕ່ລະໜ້າເຮືອນກໍຊິມີນ້ຳສ້າງແກ້ວ ພີ່ນ້ອງເອີຍ. ເພິ່ນເອົາອອກມາແລ້ວ ນ້ຳສ້າງແກ້ວ ໜ້າເຮືອນ ໜ້າເຮືອນໜ້າຮ້ານໄທລາວເນາະເຈົ້າ ນ້ຳສ້າງແກ້ວ ແລ້ວກໍປູກຕົ້ນໄມ້. ໃກ້ຊິຮອດງານແລ້ວພີ່ນ້ອງເອີຍ ຊິເຂົ້າໄປໜ້າງານ ແລ້ວກໍຊິແຫ່ອອກມານະ. ໃສນ້ຳສ້າງແກ້ວນະ? ນີ້ແຫຼະພີ່ນ້ອງ ອອກທຳອິດເພິ່ນໜ້າຊິບໍ່ເຮັດດອກ ນ້ຳສ້າງແກ້ວນະເຈົ້າ. ນ້ຳສ້າງແກ້ວ. ເຂົ້າໃນສະຖານທີ່ເພິ່ນນີ້ເດີ ທາງເຂົ້າ ທາງເຂົ້າກອງກະຖິນພີ່ນ້ອງ. ອອກມາກໍເອົາໂລດໄດ໋ ນ້ຳສ້າງແກ້ວມັນບໍ່ຄາໄດ້ເນາະ. ອັນນີ້ໜ້າງານເຈົ້າ.